ນະ ຍິງໄກ່ນີ້ນະ ທຸກຄົນນະ ນະ ອໍ ຄົນລະຈັກສະຢູ່ນີ້ນະ. ຄັບ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາກໍຊິພາເຂົ້າປ່າຄືເກົ່າເນາະ, ພາໄປເບິ່ງນົກລົງກິນນ້ຳຢູ່ຫ້ວຍ, ເພາະວ່າຫ້ວຍນີ້ກະນ້ຳຂາດແລ້ວ. ຊິໄປຕໍ່ເບິ່ງນົກເຂົາຂຽວ, ຊອກເບິ່ງນົກເຂົາຂຽວ ໄປຕໍ່ນົກແຫຼະ ວ່າຊິມີບໍ່. ເຮົາກໍໄດ້ຫຼາຍໂຕແລ້ວຫ້ວຍນີ້ເນາະ ນົກເຂົາຂຽວ, ແຕ່ຍັງມີເຫັນບິນຜ່ານໄປຜ່ານມາຢູ່ຫຼາຍໂຕຢູ່. ດຽວເຮົາຊິພາໄປເບິ່ງວ່າຊິໝານຫຍັງແດ່ເນາະ. ເຫັນນົກກົດຢູ່ ນົກກົດເນາະ ນົກກົດປືດກະຮ້ອງຢູ່ຫຼາຍໂຕຢູ່. ເຮົາຊິໄປຊອກເບິ່ງ ຫາກິນຍາມແລງ. ຕອນນີ້ກໍເວລາປະມານ 5 ໂມງ 5 ໂມງແລ້ວເນາະ 5 ໂມງຍັງນີ້ແຫຼະ ຖ້າບໍ່ຮອດກະ ດຽວຊິພາໄປເບິ່ງ. ເອົາ ຝາກຕິດຕາມແດ່ເດີ. ນົກລົງກິນນ້ຳເນາະ ທາງໜ້າ ມີນ້ຳແຫ້ງ ມີຮອຍໄກ່ ຮອຍນົກກະປືດ. ທາງໜ້າມີບວກນ້ຳ ເຫັນນົກບິນຂຶ້ນ. ນະ ມີປາບໍ່? ໂອ້ ປານ້ອຍເນາະ. ປາຄໍ່ກັ້ງ. ມີນົກລົງມາກິນຫຼາຍ. ເອົາ ໄປຕໍ່. ນົກເນາະ ລົງກິນນ້ຳນະ ບິນຂຶ້ນນະ ນະ ໄປແລ້ວ. ນະ ວັງນ້ຳວັງນີ້ນະ ມີທໍ່ນ້ຳຂອງປະຊາຊົນ. ນະ ນະ. ນະ ມັນລົງນະ ປຽກເລີຍນະ ຫີນນີ້ເນາະ. ນົກຮ້ອງ ນົກຮ້ອງແຊວໆເລີຍ. ນົກປາຫຼຽວນະ ຫຼືນົກຫອນເນາະ. ຕອນນີ້ເຮົາໄດ້ນົກກົດໜຶ່ງໂຕແລ້ວເນາະ ເຮົາຍິງຕົກແລ້ວ ກຳລັງຊິຍ່າງໄປເບິ່ງນະ ບໍ່ຮູ້ມັນຊິຢູ່ຈຸດໃດ ດຽວຊິພາໄປເບິ່ງເນາະ. ຍິງແລ້ວເນາະ ຍິງຢູ່ຕົ້ນນີ້ແຫຼະ. ໂອ້ ເຫັນແລ້ວ. ນະ ນະ ໂອ້ຍ ໂອ້ ຢຽບຂີ້ ໜຶ່ງໂຕເນາະ. ເຮົາໄດ້ຍິນສຽງເມື່ອກີ້ນີ້ເນາະ ສຽງຄືງູເຫຼືອເລີຍເນາະ ສວດ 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 ສວດໄປເລີຍ. ນົກຍັງຫຼາຍເນາະ ນົກຍັງຫຼາຍ ດຽວຊອກບ່ອນນັ່ງກ່ອນເນາະ ນັ່ງ. ຍິງໄກ່ນີ້ນະ ທຸກຄົນນະ ນະ ອໍ ຂົນລະແຈກສະຢູ່ນີ້ນະ ໂອ້ຍ. ໝົດລະຈຸ ຍ່າງສາດໆ ສາດໆ ສາດໆ ມານີ້ເນາະ ຂ້ອຍຢູ່ພຸ້ນເນາະ ມີແຕ່ຂົນເນາະ ສອງເທື່ອແລ້ວນະ ມີແຕ່ຂົນນີ້ນະ. ໂອ້ ຮະ ເຈັບແລ້ວ ໄກ່ນີ້ນະ. ໂອ້ ຊ່າງບໍ່ໝານລະ ວ່າ ຂ້ອຍຄິດວ່າບໍ່ຢາກຖືກ ໝົດຈື່ບໍ່ ຫາງມົດກໍຢູ່ນີ້ນະ ມັນແຕກ. ຮອຍເລືອດກໍບໍ່ມີ ຫາໄດ້ແຕ່ຂົນ ເປັນຕາລິ່ງນະ ຢູ່ທີ່ນັ້ນນະ. ໄປໆ ເລາະກັບເບິ່ງກ່ອນເນາະ ບາງທີໄດ້ຕື່ມຈັກໂຕໜຶ່ງ. ເອົາ ເຮົາກໍຊິໄດ້ເມືອແລ້ວເນາະ ເພາະວ່າຄ່ຳແລ້ວ ນີ້ກໍຄ່ຳແລ້ວ ເຮົາກໍຊິໄດ້ເມືອແລ້ວ. ມື້ນີ້ເຮົາກໍໄດ້ຢູ່ນົກກົດໂຕໜຶ່ງ ນີ້ ໂຕໃຫຍ່ຢູ່ເນາະ. ເຮົາກໍຍິງໄກ່ຢູ່ໂຕໜຶ່ງ ແຕ່ກໍບໍ່ຖືກ ໄດ້ແຕ່ຂົນ ຂົນແຕກຊະຢູ່ນຳພື້ນຫັ້ນເນາະ. ອັນນີ້ກໍຄ່ຳແລ້ວ ກ້ອງກໍຍັງແຈ້ງຢູ່ເນາະ ແຕ່ຕາເວັນນີ້ຕົກດິນແລ້ວ ເຮົາກໍຊິໄດ້ເມືອແລ້ວ ພໍໄດ້ກິນເຂົ້າເນາະ ພໍໄດ້ປີ້ງນົກປີ້ງໜູກິນເຂົ້າ. ເອົາ ໄວ້ໂອກາດໜ້າເນາະ ມີເວລາວ່າງເລີກວຽກແລ້ວກະຊິມາຖ່າຍຄລິບໃຫ້ເບິ່ງໃໝ່ເນາະ. ບາງທີໝານມື້ໜ້າ ບາງທີໄດ້ໄກ່ໄດ້ຫຍັງໄປເນາະ ເພາະວ່າສັດຫຼາຍຢູ່ເຂດນີ້. ເອົາ ມາຮອດນີ້ກໍກາບສະບາຍດີ.